ຮົາກໍພາກັນຈະເລີນສະຕິ ກໍພະຍາຍາມພາກັນນັ່ງແບບສະບາຍໆ ບໍ່ຕ້ອງກຶງເນາະ, ນັ່ງແບບສະບາຍໆ ສັງເກດເບິ່ງລົມຫາຍໃຈທີ່ກຳລັງເຂົ້າ, ສັງເກດເບິ່ງລົມຫາຍໃຈທີ່ກຳລັງອອກ. ສະຕິຄືຄວາມລະນຶກໄດ້ ຫຼືວ່າຄວາມລະນຶກຮູ້. ຄຳວ່າຮູ້ໃນທີ່ນີ້ກໍໝາຍເຖິງປັນຍາ, ຮູ້ຕາມຄວາມເປັນຈິງວ່າ ລົມທີ່ເຂົ້າ ແລະ ລົມທີ່ອອກ ກໍເປັນພຽງທາດຕາມທຳມະຊາດເທົ່ານັ້ນ. ກາຍນີ້ກຳລັງຫາຍໃຈ, ບໍ່ແມ່ນເຮົາທີ່ເປັນຄົນຫາຍໃຈ, ບໍ່ແມ່ນການຫາຍໃຈເປັນເຮົາ. ມັນເປັນພຽງແຄ່ທາດຕາມທຳມະຊາດ ທີ່ອາໄສກັນແລ້ວກໍເກີດຂຶ້ນ. ແມ່ນລົມທີ່ເຂົ້າກໍເປັນພຽງທາດ, ແມ່ນລົມທີ່ອອກກໍເປັນພຽງທາດ, ເປັນພຽງຮູບທຳທີ່ເກີດແລ້ວກໍດັບ, ເປັນພຽງນາມທຳທີ່ເກີດແລ້ວກໍດັບ. ກໍພິຈາລະນາເຫັນຮ່າງກາຍທີ່ນັ່ງຢູ່ນີ້ກໍເປັນພຽງແຄ່ທາດຕາມທຳມະຊາດ ທີ່ອາໄສກັນແລ້ວກໍເກີດຂຶ້ນ, ເປັນພຽງແຄ່ທາດດິນ, ເປັນພຽງແຄ່ທາດນ້ຳ, ເປັນພຽງແຄ່ທາດໄຟ, ເປັນພຽງແຄ່ທາດລົມ, ບໍ່ແມ່ນສັດ, ບຸກຄົນ, ຕົວຕົນເຮົາເຂົາ. ມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ, ຄືຮູ້ດ້ວຍປັນຍາວ່າມັນກໍເປັນຂອງມັນແບບນັ້ນ. ແມ່ນຄວາມຮູ້ສຶກທີ່ເກີດຂຶ້ນໃນຂະນະນີ້ ທີ່ເກີດຈາກການກະທົບສຳຜັດ ເຢັນຮ້ອນອ່ອນແຂງຕ່າງໆ, ມັນກໍເປັນພຽງແຄ່ຄວາມຮູ້ສຶກ, ເປັນພຽງແຄ່ການສຳຜັດ, ບໍ່ແມ່ນການສຳຜັດເປັນໃຜ, ເປັນຂອງໃຜ, ເປັນຕົວເປັນຕົນຂອງໃຜ, ບໍ່ແມ່ນໃຜທີ່ຖືກສຳຜັດ, ເປັນພຽງການກະທົບກັນຂອງທາດຕາມທຳມະຊາດເທົ່ານັ້ນ. ມີສະຕິຫາຍໃຈເຂົ້າ ແລ້ວກໍມີສະຕິຫາຍໃຈອອກ. ຕໍ່ໄປ ພິຈາລະນາເຫັນສິ່ງທີ່ຮູ້ແຈ້ງ, ກຳລັງຮູ້ແຈ້ງໃນຕອນນີ້. ແມ່ນຄວາມເຂົ້າໃຈ, ແມ່ນຄວາມຮູ້ແຈ້ງນັ້ນ, ມັນກໍເປັນພຽງແຄ່ນາມທຳ, ເກີດແລ້ວກໍດັບໃນຂະນະທີ່ຮູ້ແຈ້ງ. ບໍ່ແມ່ນການຮູ້ແຈ້ງເປັນໃຜ, ມັນເປັນພຽງການທຳງານຂອງທຳມະຊາດ ທີ່ອາໄສກັນແລ້ວກໍເກີດຂຶ້ນເທົ່ານັ້ນ. ຕໍ່ໄປ, ຄວາມນຶກຄິດອັນໃດທີ່ເກີດຂຶ້ນໃນຕອນນີ້, ເຮົາຫ້າມມັນບໍ່ໄດ້. ຕ້ອງເຂົ້າໃຈວ່າມັນກໍເປັນທຳມະຊາດຂອງມັນແບບນັ້ນ. ມັນເປັນແຄ່ຄວາມຄິດ, ຄິດເກີດແລ້ວກໍດັບ, ຄິດເກີດແລ້ວກໍດັບ. ເມື່ອຮູ້ວ່າມັນເປັນຢ່າງນັ້ນຂອງມັນແລ້ວ ກໍກັບມາຢູ່ກັບປັດຈຸບັນ, ຢູ່ກັບລົມຫາຍໃຈ, ເບິ່ງລົມຫາຍໃຈທີ່ກຳລັງເຂົ້າ, ເບິ່ງລົມຫາຍໃຈທີ່ກຳລັງອອກ ດ້ວຍປັນຍາ. ແມ່ນກາຍທີ່ກຳລັງນັ່ງຢູ່ ກໍເປັນພຽງແຄ່ທາດຕາມທຳມະຊາດ ທີ່ປະກອບດ້ວຍທາດດິນ, ທາດນ້ຳ, ທາດໄຟ, ທາດລົມ. ແມ່ນທຳມະຊາດທີ່ກຳລັງຮູ້ວ່າກາຍກຳລັງນັ່ງຢູ່ ກໍເປັນພຽງແຄ່ນາມທຳ. ນ້ອມຈິດໄປສູ່ຄວາມວ່າງ, ເອີ້ນວ່າສຸນຍະຕາ. ວ່າງໃນທີ່ນີ້ໝາຍເຖິງວ່າງເປົ່າຈາກຕົນ, ຈາກຕົວຕົນ, ຈາກຄວາມເປັນຕົນ. ເຫັນຕາມຄວາມເປັນຈິງວ່າມັນເປັນພຽງແຄ່ທາດຕາມທຳມະຊາດ ທີ່ອາໄສກັນແລ້ວກໍເກີດຂຶ້ນເທົ່ານັ້ນນະ. ກໍມີສະຕິຢູ່ກັບລົມຫາຍໃຈເຂົ້າ, ມີສະຕິຄືລະນຶກໄດ້ ຢູ່ກັບລົມຫາຍໃຈ ເຫັນລົມຫາຍໃຈທີ່ອອກ, ເບິ່ງກາຍມັນຫາຍໃຈ, ຢ່າໄປຫາຍໃຈຕາມມັນ, ເຫັນມັນຫາຍໃຈ. ມັນເຂົ້າກໍຮູ້ວ່າມັນເຂົ້າ, ມັນອອກກໍຮູ້ວ່າມັນອອກ. ທີ່ເຂົ້າ ແລະ ອອກນັ້ນເປັນພຽງທາດ. ທີ່ກຳລັງຮູ້ວ່າລົມກຳລັງເຂົ້າ ແລະ ອອກນັ້ນກໍເປັນພຽງແຄ່ທາດ ຕາມທຳມະຊາດເທົ່ານັ້ນ. ເຫັນມັນກໍເປັນພຽງແຄ່ເຫັນ, ໄດ້ຍິນກໍເປັນພຽງແຄ່ໄດ້ຟັງ, ເປັນພຽງແຄ່ສຽງ ເກີດແລ້ວກໍດັບ. ເຂົ້າໃຈຫຍັງກໍຕາມ, ຮູ້ແຈ້ງຫຍັງກໍຕາມ, ໂຕນີ້ມັນກໍເປັນພຽງແຄ່ຄວາມຮູ້ແຈ້ງ, ມັນເກີດແລ້ວມັນກໍດັບ. ຮູ້ສຶກຫຍັງກໍຕາມຕອນນີ້, ທັງໝົດນັ້ນມັນເປັນພຽງຄວາມຮູ້ສຶກ. ເຫັນເປັນພຽງແຄ່ເຫັນ, ຮູ້ເປັນພຽງແຄ່ຮູ້, ໄດ້ຍິນເປັນພຽງແຄ່ຟັງ, ຮູ້ສຶກມັນເປັນພຽງແຄ່ການຮູ້ສຶກ, ຮູ້ແຈ້ງມັນເປັນພຽງແຕ່ຮູ້ແຈ້ງ. ບໍ່ແມ່ນສັດ, ບຸກຄົນ, ຕົວຕົນເຮົາເຂົາ, ບໍ່ແມ່ນຂອງເຮົາ, ບໍ່ແມ່ນເປັນເຮົາ, ບໍ່ແມ່ນຕົວຕົນຂອງເຮົາ. ທັງໝົດນັ້ນມັນເປັນພຽງທາດຕາມທຳມະຊາດ ທີ່ອາໄສກັນແລ້ວກໍເກີດຂຶ້ນ, ເກີດຂຶ້ນແລ້ວກໍດັບໄປ, ມີແລ້ວກໍຫາຍໄປ. ນ້ອມຈິດໄປສູ່ຄວາມວ່າງເປົ່າຈາກຕົນ, ຈາກຂອງຕົນ, ຈາກຕົວ, ຈາກຕົນຂອງຕົນ. ພິຈາລະນາເຫັນຂັນຫ້າ, ຂັນທັງຫ້າໄດ້ແກ່ຮູບຂັນ. ຮູບໃນທີ່ນີ້ອະທິບາຍດ້ວຍທາດດິນມີສະພາວະແຂງ, ທາດນ້ຳມີສະພາວະໄຫຼ ອີ່ມເອີບຊາບຊ່ານ, ທາດໄຟມີສະພາວະເຜົາຜານ ເຢັນຮ້ອນ, ທາດລົມມີສະພາວະພັດພາໄປມາ. ໃຫ້ກຳນົດຮູ້ວ່າ ແຂງມັນຄືປະຖະວີ, ເກາະກຸມອີ່ມເອີບມັນຄືນ້ຳ, ຮ້ອນເຢັນມັນຄືໄຟ, ພັດພາເໜັງຕີງສັ່ນໄຫວມັນຄືລົມ. ມັນບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ບໍ່ແມ່ນຕົວຕົນຂອງເຮົາ. ມັນເປັນພຽງແຄ່ທາດຕາມທຳມະຊາດທີ່ອາໄສກັນແລ້ວກໍເກີດຂຶ້ນເທົ່ານັ້ນ. ພິຈາລະນາເຫັນເວທະນາ ຄືການສະເຫວີຍອາລົມໃນຕອນນີ້, ບໍ່ວ່າຈະເປັນຄວາມສຸກ, ບໍ່ວ່າຈະເປັນຄວາມທຸກ, ຫຼືແມ່ນແຕ່ອາລົມອຸເບກຂາຕອນນີ້, ການສະເຫວີຍອາລົມເຫຼົ່ານັ້ນທັງໝົດ ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ບໍ່ແມ່ນຕົວຕົນຂອງເຮົາ, ບໍ່ແມ່ນເຮົາທີ່ກຳລັງສະເຫວີຍ, ບໍ່ແມ່ນເຮົາທີ່ເປັນຜູ້ສະເຫວີຍ, ບໍ່ແມ່ນເຮົາທີ່ຕ້ອງສະເຫວີຍ, ບໍ່ແມ່ນການສະເຫວີຍເປັນເຮົາ, ເປັນຂອງເຮົາ. ເພາະການສະເຫວີຍອາລົມນັ້ນມັນຄືເວທະນາ ເກີດຂຶ້ນຈາກເຫດປັດໄຈ. ຕໍ່ໄປພິຈາລະນາເຫັນສັນຍາຂັນ ຄືການຈື່ຈຳ, ການກຳນົດໝາຍ. ທຸກການຈື່ຈຳມັນກໍເປັນພຽງສັນຍາ ເກີດຈາກນິມິດໝາຍ ຄືການກະທົບສຳຜັດ. ຈຳແລ້ວກໍດັບ, ມີແລ້ວກໍດັບ. ຕໍ່ໄປແມ່ນສັງຂານຂັນ, ຄວາມນຶກຄິດປຸງແຕ່ງ ເປັນປັດໄຈໃຫ້ເກີດການປຸງແຕ່ງຕ່າງໆ. ທັງໝົດເຫຼົ່ານັ້ນມັນກໍບໍ່ທ່ຽງ, ເປັນທຸກ, ເປັນອະນັດຕາ. ແມ່ນແຕ່ວິນຍານຄືຄວາມຮູ້ແຈ້ງໃນຕອນນີ້, ນ້ອມໄປຫາອາລົມໃນຕອນນີ້, ລ້ວນແລ້ວແຕ່ບໍ່ທ່ຽງ, ເປັນທຸກ, ເປັນອະນັດຕາ. ບໍ່ມີເຮົາໃນຂັນຫ້າ, ບໍ່ມີເຮົາເປັນຂັນຫ້າ, ບໍ່ມີຂັນຫ້າເປັນເຮົາ, ເປັນຂອງເຮົາ, ເປັນຕົວເປັນຕົນຂອງເຮົາ. ບໍ່ມີເຮົາຢູ່ນອກຂັນຫ້າ. ມັນເປັນພຽງທາດຕາມທຳມະຊາດ ທີ່ອາໄສກັນແລ້ວກໍເກີດຂຶ້ນເທົ່ານັ້ນ. ຕາມເຫັນຄວາມຈິງແບບນີ້ຕໍ່ໄປ, ເຫັນແຄ່ເຫັນ, ໄດ້ຍິນແຄ່ໄດ້ຟັງ, ຮູ້ສຶກແຄ່ຮູ້ສຶກ, ຮູ້ແຈ້ງແຄ່ຮູ້ແຈ້ງ. ລົມທີ່ເຂົ້າກໍເປັນພຽງທາດ, ເອີ້ນວ່າຮູບທຳ. ສິ່ງທີ່ກຳລັງຮູ້ລົມເຂົ້າກໍເປັນພຽງທາດ, ເອີ້ນວ່ານາມທຳ. ແມ່ນຮູບທຳນາມທຳທັງໝົດທັງສິ້ນ ລ້ວນແລ້ວແຕ່ມີຄວາມແປປວນ, ມີຄວາມປ່ຽນແປງ ເປັນຢ່າງອື່ນເປັນປົກກະຕິ. ດັ່ງທ່ານທັງຫຼາຍ ຈົ່ງເຫັນດ້ວຍປັນຍາຕາມຄວາມເປັນຈິງເຖີດວ່າ ຮູບຢ່າງໃດຢ່າງໜຶ່ງ ທັງທີ່ເປັນອະດີດ ຜ່ານມາແລ້ວ, ທັງທີ່ເປັນອະນາຄົດຍັງບໍ່ມາ ແລະ ຮູບທັງໝົດທີ່ເປັນຢູ່ປັດຈຸບັນ, ບໍ່ວ່າຈະເປັນພາຍໃນ, ເປັນພາຍນອກ, ຫຍາບຫຼືລະອຽດ, ຕ່ຳຊາມຫຼືປານີດ, ຢູ່ໃນທີ່ໄກຫຼືທີ່ໃກ້, ຮູບທັງໝົດນັ້ນ ທ່ານທັງຫຼາຍຈົ່ງເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງເຖີດວ່າ ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນຕົວ, ບໍ່ແມ່ນຕົນຂອງເຮົາ. ເວທະນາຄືການສະເຫວີຍອາລົມ, ສຸກແດ່, ທຸກແດ່, ບໍ່ສຸກບໍ່ທຸກແດ່. ການສະເຫວີຍອາລົມຄວາມຮູ້ສຶກທັງໝົດນັ້ນ ທັງທີ່ຢູ່ໃນ ແລະ ຢູ່ນອກ, ຫຍາບຫຼືລະອຽດ, ຕ່ຳຊາມຫຼືປານີດ, ມີຢູ່ໃນທີ່ໄກຫຼືທີ່ໃກ້, ຄວາມຮູ້ສຶກດີໃຈ, ຄວາມຮູ້ສຶກເສຍໃຈ, ທັງໝົດນັ້ນ ທ່ານທັງຫຼາຍຈົ່ງເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງເຖີດວ່າ ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ສັນຍາຢ່າງໃດຢ່າງໜຶ່ງ ຄືການຈຳ ແລະ ສິ່ງທີ່ຖືກຈຳທັງໝົດນັ້ນ, ບໍ່ວ່າຈະເປັນຮູບ, ສຽງ, ສີ, ກິ່ນ, ທຸກໆຢ່າງ, ລັກສະນະ, ອາການ, ທ່າທາງ, ແມ່ນສິ່ງທີ່ຖືກຈຳ ແລະ ຕົວທີ່ກຳລັງຈຳຄືສັນຍານັ້ນ, ທ່ານທັງຫຼາຍຈົ່ງເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງເຖີດວ່າ ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ສັງຂານຢ່າງໃດຢ່າງໜຶ່ງ ຄືການປຸງແຕ່ງ, ຢາກມີ, ຢາກເປັນ, ບໍ່ຢາກມີ, ບໍ່ຢາກເປັນ, ຕັນຫາໃນກາມ, ຕັນຫາໃນຄວາມມີຄວາມເປັນ, ຕັນຫາໃນຄວາມບໍ່ມີບໍ່ເປັນ, ຄວາມປຸງແຕ່ງ, ຄວາມນຶກຄິດ, ຄວາມທະຍານຢາກທຸກໆຢ່າງ ກໍລ້ວນແລ້ວແຕ່ບໍ່ທ່ຽງ. ທ່ານທັງຫຼາຍຈົ່ງເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງເຖີດວ່າ ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນຕົວ, ບໍ່ແມ່ນຕົນຂອງເຮົາ. ວິນຍານຢ່າງໃດຢ່າງໜຶ່ງ ຄືສະພາວະທີ່ຮູ້ແຈ້ງອາລົມ, ບໍ່ວ່າຈະເປັນການຮູ້ແຈ້ງທາງຕາ, ການຮູ້ແຈ້ງສຽງທາງຫູ, ການຮູ້ແຈ້ງກິ່ນທາງດັງ, ການຮູ້ແຈ້ງລົດຊາດທາງລີ້ນ, ການຮູ້ແຈ້ງການກະທົບສຳຜັດທາງກາຍ, ການຮູ້ແຈ້ງທຳອາລົມທັງຫ້າທີ່ໄຫຼລົງສູ່ໃຈ. ແມ່ນການຮູ້ແຈ້ງທັງໝົດນີ້, ທ່ານທັງຫຼາຍຈົ່ງເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງເຖີດວ່າ ນັ້ນບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ບໍ່ແມ່ນຕົວ, ບໍ່ແມ່ນຕົນຂອງເຮົາ. ທຸກໆຢ່າງເປັນພຽງທາດຕາມທຳມະຊາດທີ່ອາໄສກັນເກີດຂຶ້ນເທົ່ານັ້ນ. ເກີດແລ້ວກໍດັບໄປ, ມີແລ້ວກໍຫາຍໄປ. ກໍພາກັນມີສະຕິອອກຈາກສະມາທິໄດ້ ໄປກໍຈະໄດ້ຟັງທຳມະກັນ. ຖ້າຜູ້ໃດຢາກຈະປະຄອງສະຕິຕາມຮູ້ຄວາມຈິງຕໍ່ກໍໄດ້ເນາະ. ກໍເຄົາລົບໃນພະທຳໄປພ້ອມກັນເນາະ.